ໃນວັນທີ 24 ມີນາ 2026 ຢູ່ທີ່ຫ້ອງຮັບຮອງຂອງແຂວງ, ທ່ານ ຄຳແຫວນ ປັນຍານຸວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະ ໄດ້ຕ້ອນຮັບທ່ານນາງ ດັງ ທິ ຫາຍເຕີມ ປະທານກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳແຂວງສະຫວັນນະເຂດ, ປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເຂົ້າອວຍພອນເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2569 ທີ່ກຳລັງຈະມາຮອດນີ້. ໃນການພົບປະຄັ້ງນີ້ ຈັດຂຶ້ນຢ່າງເປັນທາງການ ໂດຍມີການນຳທັງສອງຝ່າຍເຂົ້າຮ່ວມ. ຝ່າຍຫວຽດນາມໄດ້ສົ່ງຄຳອວຍພອນໃຫ້ປະຊາຊົນລາວໂດຍທົ່ວໄປ ແລະ ພະນັກງານລັດຖະກອນ ໃຫ້ປະສົບແຕ່ຄວາມສຸກ, ຄວາມຈະເລີນ ແລະ ຄວາມສຳເລັດໃນທຸກໆດ້ານ. ພ້ອມກັນນັ້ນ, ທັງສອງຝ່າຍໄດ້ຮ່ວມຫາລືເຖິງການສືບຕໍ່ສ້າງສາ ແລະ ພັດທະນາຄວາມສຳພັນມິດຕະພາບອັນດີງາມ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ໃຫ້ນັບມື້ນັບແໜ້ນແຟ້ນ ແລະ ຍິ່ງໃຫຍ່, ໂດຍສະເພາະການຮ່ວມມືລະຫວ່າງແຂວງຊາຍແດນໃນດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການແລກປ່ຽນປະສົບການ. ຝ່າຍການນຳແຂວງບໍລິຄຳໄຊໄດ້ສະແດງຄວາມຂອບໃຈຢ່າງສູງຕໍ່ຄຳອວຍພອນ ແລະ ຄວາມຫ່ວງໃຍຈາກຝ່າຍຫວຽດນາມ, ພ້ອມທັງຢືນຢັນວ່າຈະສືບຕໍ່ຮັກສາ ແລະ ສ້າງສາສາຍພົວພັນມິດຕະພາບອັນດີນີ້ໃຫ້ຍືນຍົງຕະຫຼອດໄປ. ການຢ້ຽມຢາມໃນຄັ້ງນີ້ ນອກຈາກຈະເປັນການອວຍພອນໃນໂອກາດປີໃໝ່ແລ້ວ, ຍັງເປັນການສ້າງຄວາມສຳພັນອັນດີງາມ ແລະ ຄວາມຮ່ວມມືອັນແໜ້ນແຟ້ນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ເຕີບໃຫຍ່ຢ່າງຕໍ່ເນື່ອງ.